ດຫຍັງແມ່ບ້ານ? ຜັດເຂົ້າ. ເຈົ້າຄືຜັດມາ? ຜັດເອົາເຂົ້າລີບອອກ. ມື້ນີ້ອອກມາແຕ່ເຊົ້າໆ ພີ່ນ້ອງ. ສະບາຍດີ ພໍ້ກັບຊ່ອງຈັນສີພາເບິ່ງຄືເກົ່າເນາະ. ມື້ນີ້ມາກັບລູກຊາຍ ມາກັບສີພັນລະຍາ ຊິມາຫວ່ານເຂົ້າ ບໍ່ເຄີຍຫວ່ານຈັກເທື່ອ. ພໍ້ມາພັກຕອນ ແມ່ບ້ານ ບໍ່ຫຼາຍດອກ ກະຜັດຕິ ລອງຜັດກັບລອງບໍ່ຜັດ. ແຫະແຂນໄປໃສລະ? ມານຳ ມາຈັບນະ ຢ່າມັນຫຼົມ. ລູກອອກມາແລ້ວ. ເຂົາຊິຂຶ້ນໄປເອົາລົດກ່ອນ. ຈັບລະ ຫວ່ານອັນໃດນີ້ ລອງເບິ່ງ ຊິກາຍຄືຜູ້ເບິ່ງ. ມັນບໍ່ມີຫຍ້າ ໄດ້ກວ່າຢູ່ ລົງວ່າ ຢູ່ນ້ຳຢູ່ດອກແຕ່ລະປີກໍໄດ້. ສະເລ່ຍເດີເບິ່ງ ຈ້າງຄົນກໍເພື່ອຊິຫັ້ນເດ້ ຢ່າງຊິນຢ່າງດຳ ຈ້າງເຂົາ. ໂອ້ຍ ໂອ້ ຈັບໄວ້ແລ້ວ ເອີ ຊິຢອດໄດ້ຫັ້ນ ເພິ່ນຈັບ. ຂຶ້ນໄປເອົາລົດໄຖກ່ອນພີ່ນ້ອງ. ລົດໄຖກໍຢູ່ເທິງຖຽງພຸ້ນແຫຼະ ໄປປະໄວ້ກາງໄຮ່ກາງນາ. ສະໄໝນີ້ບໍ່ກ້າປະ ບໍ່ຫັນປະໄວ້ລະ ບໍ່ຄືແຕ່ກີ້. ໂອ້ຍ ເນາະ ຖຽງກໍຢູ່ເທິງພຸ້ນ. ອັນນີ້ໄຖໄວ້ແລ້ວເນາະ ໄຖໄວ້ແຕ່ບ້ານນີ້. ແຕ່ວ່າຕື່ນເຊົ້າຂຶ້ນມາ ໂອ້ ເພຍຂາລອຍເລີຍ. ປົກກະຕິກໍຊິໄຖມື້ລະໄຮ່ສອງໄຮ່ ສ່ຳພໍດີເມື່ອຍຫັ້ນນະ. ມື້ວານນີ້ຄຸ້ມແທ້ວ່າພໍດີສອງໄຮ່ ບັກໃຫຍ່ຈົນແລ້ວ. ຫວ່ານລະພີ່ນ້ອງເອີຍ ພໍ່ເຖົ້າເປັນຜູ້ຫວ່ານ. ຝົນຕົກ ມາເບິ່ງກັນຊິເປັນຈັ່ງໃດ. ຫວ່ານ ຫວ່ານ ພໍ່ໃຫຍ່ ເປັນຕາຢູ່ບໍ່? ເປັນຕາຢູ່ບໍ່ພໍ່ໃຫຍ່? ເປັນຕາໄດ້ກິນຢູ່ບໍ່? ໂອເຄ ໂອເຄ ບ້ານເມືອງເຮົາຈະເລີນແລ້ວ. ລອງຫວ່ານແຫ້ງເບິ່ງ ປີກາຍຫວ່ານຕົ້ມ. ກະຊິປະມານນີ້ ເບິ່ງນີ້ຈັກຫ່າງແດ່ຢູ່ເດ້. ເອົາ ລູກສາວຫວ່ານກັບພໍ່ໃຫຍ່ຫວ່ານຊິເປັນຈັ່ງໃດ? ໂຕນີ້ກະແມ່ນຂາດແລ້ວເນາະ ຂາດລອບໜຶ່ງ. ບໍ່ເຄີຍເຮັດຈັກເທື່ອນີ້ ຈະມາລອງເຮັດເບິ່ງຊິເປັນຈັ່ງໃດ. ໂອ້ ລູກຊາຍກໍຂຸດກະປູຢູ່. ແລ້ວລະໄຮ່ໜຶ່ງ ພັກຜ່ອນເຊົາເມື່ອຍ ກໍເລີຍມາຖ່າຍຄລິບ. ອັນນີ້ເດ້ ລູກຊາຍໂທນ ຂຸດຫຍັງຫຳ? ປູໄດ້ຢູ່ບໍ່? ໃສ? ລົດຢຽບ. ຮະ? ລົດຢຽບມັນບໍ່? ພໍ່ ໄຂ່ ໄຂ່ຕິ. ເດ້ ໂຕໃດເອົາ ຫວ່ານແລ້ວກະໄຖ ຫວ່ານແລ້ວກະຄາດເນາະ. ແລ້ວແລ້ວໂຕນີ້ ອີກໄຮ່ໜຶ່ງຈັກໜ່ອຍ ຄາດຕໍ່. ພັກດື່ມນ້ຳເຢັນພີ່ນ້ອງ. ຫຼັງຈາກແລ້ວໄຮ່ໜຶ່ງກໍມາພັກດື່ມນ້ຳກ່ອນ. ຝົນກະຄືຊິຕົກ ມື້ຄືນນີ້ກະບໍ່ຕົກຊ້ຳ ຢູ່ຊື່ໆ ຟ້າເຫຼື້ອມຟ້າຊື່ໆ ບໍ່ຕົກເປັນທິດເລີຍ. ຈັ່ງວ່າຊິລອງຫວ່ານແຫ້ງເບິ່ງ. ປີກາຍນີ້ຫວ່ານປຽກ ກໍເຫັນວ່າໄດ້ຜົນດີຢູ່ ຫຍ້າກໍບໍ່ຫຼາຍ. ມືໃໝ່ລອງເຮັດເນາະ ຈັກຊິເປັນຈັ່ງໃດ. ຝົນຕົກງວດໜ້າຈັ່ງມາເບິ່ງກັນອີກ ວ່າມັນຊິເປັນຈັ່ງໃດ.